ລັດທິຕ່າງທີ່ມາເຄື່ອນໄຫວຂ້າຄົນໃນຝຣັ່ງເສດ ມາລູບຈະມູກ ມາລູບດັງຕຳຫຼວດຝຣັ່ງເສດ ມາທຳລາຍກຽດສັກສີປະເທດຝຣັ່ງເສດ ເຈົ້າຖືວ່າເປັນເລື່ອງເບົາຫວາ? ພວກຄົນລາວທັງຫຼາຍ ຄົນ 3-4 ແສນຄົນ ພວກເຈົ້າຄິດວ່າເປັນເລື່ອງເບົາຫວານີ້ນະ? ພວກເຈົ້າ banaliser le crime organisé ຫວາ? Vous avez banalisé le crime organisé, messieurs, mesdames, sur le sol français, par les Laotiens communistes, par un agent laotien communiste. Je vous pose des questions. Je vous questionne. Je vous interroge. ຮະ? ຄິດແນວໃດ? ເຈົ້າຄິດແນວໃດ? ເຈົ້າຄິດວ່າທຳມະດາຫວາ? ມັນເປັນເລື່ອງທຳມະດາຫວານີ້ນະ? ບໍ່ແມ່ນເລື່ອງທຳມະດາຈັກດີ້. ບໍ່ແມ່ນ ໂອ້ຍ ໂຈເຊັບ ບໍ່ແມ່ນພີ່ນ້ອງຂ້ອຍ. ໂຈເຊັບມັນເວົ້າບໍ່ຖືກຫູຂ້ອຍ. ລຸງສຸນທະລາມັນກໍເຄີຍເວົ້າບໍ່ຖືກຫູ. ມັນເຄີຍດ່າລຸງສຸນທະລາ. ມັນດ່າລຸງສຸນທະລາໃດ໋ ວ່າອີຕາເຖົ້າໜັງຫຍາບ ອີຕາເຖົ້າລະບອບເກົ່າວ່າຊັ້ນ. ມັນເວົ້າໃຫ້ລຸງ ແຕ່ລຸງບໍ່ໄດ້ຊາຈັກດີ້. ນັກຮົບທີ່ມີກຽດສັກສີເຂົາບໍ່ຊາຄົນເດັກນ້ອຍ. ເດັກນ້ອຍບໍ່ຮູ້ຈັກຕັງ ຂ້າພະເຈົ້າບໍ່ຊາ. ຟັງດີໆ ນ້ອງພູຄຳກໍຄືກັນ ຢ່າໄປຕົກຢູ່ໃນແຮ້ວເຂົາເດີ ນ້ອງພູຄຳເດີ. ເຈົ້າມາແຕ່ເຂດປົດປ່ອຍ ເຈົ້າເປັນຄົນເຂດປົດປ່ອຍ ເຈົ້າຢ່າຕົກໃນແຮ້ວເຂົາ. ຖ້າເຈົ້າຕົກຢູ່ໃນແຮ້ວເຂົາ ເຈົ້າໄປຢູ່ປະເທດໃດ ເຈົ້າກໍບໍ່ປອດໄພເໝືອນກັນເນາະ. ເຈົ້າຕ້ອງລະວັງ. ອັນນີ້ເຕືອນດ້ວຍຄວາມຫວັງດີທັງສອງຄົນນີ້ແຫຼະ. ມາຄົນລະສະໄຕວ່າຊັ້ນໄປ. ພູຄຳນີ້ລາວປົກປ້ອງຜົນປະໂຫຍດລາວ ບໍ່ເປັນຫຍັງເດີນ້ອງ ເຮັດໄປໂລດ. ແຕ່ເຈົ້າກໍຕົກຢູ່ໃນກະຕ່າດຽວກັນກັບໂຈເຊັບຫັ້ນແຫຼະ ບໍ່ໄດ້ແຕກຕ່າງຫຍັງກັນ. ຂໍເຕືອນໂລດ ລຸງເຕືອນງ່າຍໆ ບໍ່ຕ້ອງເວົ້າຍາກ. ພວກເຈົ້າກໍເປີດໜ້າສູ້ເຂົາຄືກັນ ແຕ່ສູ້ແບບຄົນລະແບບຊື່ໆ. ເຂົາກໍບໍ່ພໍໃຈເຈົ້າຄືກັນເດີ. ລັດຖະບານກໍບໍ່ພໍໃຈ. ເຈົ້າຄິດວ່າລັດຖະບານມັນເອົາເຈົ້າບໍ່ ນ້ອງພູຄຳເດີ? ຟັງດີໆ ລັດຖະບານມັນບໍ່ໄດ້ເອົາເຈົ້າໃດ໋. ທອງລຸນມັນບໍ່ໄດ້ເບິ່ງເຈົ້າໃດ໋. ບັກສອນໄຊບໍ່ໄດ້ເບິ່ງເຈົ້າໃດ໋ ນ້ອງພູຄຳ. ເຈົ້າຊິວ່າ ໂອ້ຍ ຂ້ອຍເວົ້າແຕ່ລັດຖະບານຊຽງຂວາງ ບໍ່ກ່ຽວ. ເຈົ້າຈະວ່າດ່າແຕ່ບັກບຸນຕົ້ນ ບໍ່ກ່ຽວ. ແມ່ນຊິສເຕັມຂອງເຂົານ້ອງເນາະ. ຂໍເຕືອນໃຫ້ພວກເຈົ້າຈື່ເອົາໄວ້ຄຳນີ້ນະ ຈື່ເອົາໄວ້ນ້ອງນຸ່ງ. ຢ່າຊິຫົວແຂງ ຄັນເວົ້າກັບອ້າຍນີ້ນະເດີ. ຟັງດ້ວຍ ຂ້ອຍມັນປະສົບການກວ່າພວກເຈົ້າ ຮູ້ຈັກວ່າພວກນີ້ມັນເປັນແນວໃດ. ຂ້ອຍຮູ້ຈັກສັນດານພວກນີ້ ມັນປະກາດໂຕມັນ ມັນຊິນຳຕັດຮາກຖອນຄົນລາວອົບພະຍົບ ມັນນຳຈູດສູນອົບພະຍົບ ນຳຈູດເລົ້າເຜົາເຮືອນຄົນລາວ. ແຕ່ພວກນີ້ລືມໄປແລ້ວ. ມັນຊິລີ້ຢູ່ໃສກະລີ້ດອກ ລີ້ຢູ່ໃສເຂົາກະລາກອອກມາໄດ້ເດີ. ມັນຊິໄປລີ້ຢູ່ສະຖານທູດກະລີ້ບໍ່ໄດ້ດອກ. ລີ້ຢູ່ສະຖານທູດກະເປັນ incident diplomatique ທູດປົກປ້ອງຄາດຕະກອນ. ມັນບໍ່ແມ່ນການເມືອງ. ຄັນໂທດການເມືອງບໍ່ເປັນຫຍັງ ລີ້ໄດ້. ລີ້ໄດ້ນາຍທູດ ຄັນໂທດການເມືອງ ແຕ່ໂທດຄາດຕະກອນນີ້ບໍ່ໄດ້. ນີ້ແຫຼະ ຕ້ອງຄິດວ່າອີມວຍຖືກບັງຄັບມາ ຖືກຈ້າງມາ ຖືກຈຳເປັນຕ້ອງມາ ບໍ່ມາບໍ່ໄດ້. ເຂົາບໍ່ໃຫ້ຄວາມປອດໄພມັນ ເຂົາບໍ່ຄຸ້ມຄອງມັນ ເພາະມັນມີການຕິດຕໍ່ກັບໂຈເຊັບນີ້. ດັ່ງນັ້ນອີມວຍຕ້ອງໄດ້ມາ. ຕຳຫຼວດພວກນີ້ຕ້ອງຕາມມາເດ້ ຮອດສີ່ຫ້າຄົນໄດ້ຕາມມານີ້ເດ້ ຂີ່ຍົນມາເປັນຂະບວນເດ້ ບິນຕົງຈາກເມືອງລາວພຸ້ນໃດ໋ນີ້ ວ່າຊັ້ນເດ້ ມາຮ້ອງເພງແກວເດ້. ຟັງ ພວກເຈົ້າຟັງ. ນີ້ແຫຼະ ມັນເບິດແລ້ວ ເບິດຄວາມໜ້າເຊື່ອຖື. ແຕ່ພວກບໍ່ຈັກນົກນ້ອຍ ບໍ່ຈັກຕັງຢູ່ລາວນັ້ນ ຍັງສົມນ້ຳໜ້າອີກ ບໍ່ຮູ້ຈັກຕັງເດ້. ພວກເດັກນ້ອຍຢູ່ເມືອງລາວນະ ເຂົາຮ້ອງວ່າເດັກນ້ອຍບໍ່ຈັກການເມືອງ. ແຜນນົກຕໍ່ບໍ ລໍ້ເສືອອອກຈາກຖ້ຳບໍ. ຊິວ່າແນວໃດກໍໄດ້ເດີ. ຄັນຊິວ່າເສືອກໍແມ່ນ ວ່າບໍ່ແມ່ນເສືອກໍແມ່ນ. ຄັນເສືອນະ ຄັນເຂົາຊິໄປແບບນັ້ນນະ ເຂົາຕ້ອງວາງແຜນ ວາງແຜນຢ່າງຢັດດີ. ເອົາລົດ ເອົາຄົນໄປເຕັມລົດ ແລ້ວກໍໄປຈອດຢູ່ຫັ້ນ ແລະກໍເຮັດຕັ້ງແຕ່ຍ່າງໄປຫຼອກລໍ້ມັນ. ມັນອອກມາແລ້ວກໍຮຸບ. ເຫັນບໍ່? ຄັນຄົນເຂົາວາງແຜນນະ ຄັນຢູ່ອາເມລິກາແຮ່ງຄັກແລ້ວ. ວາງແຜນມັນມາ ເອົາໄວ້ຢູ່ໃນລົດຫັ້ນເຕັມຈະອະຍະຢູ່ຫັ້ນນະ ມາກະຖະຫຼົ່ມໂລດ. ນີ້ແຫຼະ ນີ້ສຳຄັນໃດ໋. ດັ່ງນັ້ນໃນອາເມລິກາກໍມີເປັນພັນພຸ້ນ. ດຽວນີ້ອີຕາທຳຈັບຄືນລາວຫັ້ນນະ ຂ້າພະເຈົ້າກໍວ່າ ສົມແລ້ວ ສົມແລ້ວ. ປາຕົວດຽວເນົ່າຄັບຂ້ອງ ປາຕົວດຽວເນົ່າຄັບຂ້ອງ. ບໍ່ມີຫຍັງ ຄົນດຽວເຮັດບໍ່ດີນະ ມັນຊົ່ວໄປທັງແຜ່ນດິນເດ້. ໄລຟ໌ສົດແລ້ວໂຈເຊັບຄົງບໍ່ໄວ້ໃຈໃນຄົນກິນເບຍນຳກັນ ເຫັນແຜນ ເຫັນປິ່ນກ້ອງໄປກ້ອງມາ ໄລຟ໌ສົດປະໄວ້ ແມ່ນ. ເພາະວ່າຢ່າງໜ້ອຍໂຈເຊັບກໍສ້າງຫຼັກຖານໄວ້ ກໍເປັນຄວາມສະຫຼາດຂອງລາວຢູ່. ເປັນຄວາມສະຫຼາດຢູ່ເດີ ຖືວ່າສະຫຼາດໜ້ອຍໜຶ່ງ. ແຕ່ວ່າກ່ອນຊິອອກໄປຍ່າງນັ້ນ ບໍ່ຄຳນຶງບໍ່ລະ? ເຈົ້າຫາກໍໄປກິນເບຍກັບເຂົາມານະ ຫາກໍໄປກິນເຫຼົ້າກັບເຂົາມານະ. ນີ້ ດີລະບໍ່? ເຂົາບໍ່ໃສ່ຢາເບື່ອ ໃສ່ຢາສັ່ງແຮງແລ້ວແຫຼະ. ເຈົ້າເຫັນບໍ່? ຣັດເຊຍມັນມາຂ້າຄົນໃນອັງກິດ. ເຈົ້າເຫັນບໍ່? ອັນບັກເກົາຫຼີເໜືອມັນມາຂ້າຄົນໃນມາເລເຊຍ. ເອົາຜ້າປົກຢາແລ້ວກໍຈຸບປິດໜ້າຫັ້ນນະ ຕາຍໂລດ. ໃນຣັດເຊຍນີ້ມືຈັບຊື່ໆນະ ສັກເດັກໆໂລດນະ. ແຕ່ວ່າພວກນີ້ຄືຊິບໍ່ມີເງິນຫຼາຍປານນັ້ນ ຄືຊິບໍ່ມີຄວາມຊ່ຽວຊານຫຼາຍປານນັ້ນ. ນີ້ແຫຼະພີ່ນ້ອງ ແຕ່ວ່າມັນມາຄັ້ງນີ້ ມາຄັ້ງນີ້ນະ ສານໄຊຍາໄນອະ ມັນຕ້ອງໃສ່ໃນອາຫານຫຼານ ແຕ່ມັນຊື້ບໍ່ໄດ້. ໃນຝຣັ່ງເສດບໍ່ແມ່ນເຈົ້າຊິເອົາສານໄຊຍາໄນມາໄດ້ງ່າຍໃດ໋. ເຊຍນິວຫັ້ນນະ ເຈົ້າເອົາມາບໍ່ໄດ້ງ່າຍໃດ໋. ຄັນຄືຢູ່ປະເທດໄທນັ້ນ ຄືເຮົາໄດ້ຍິນນັ້ນ ຊິມີຢູ່ ໄປຫາຊື້ໃນໃສກໍໄດ້. ແຕ່ວ່າໃນຝຣັ່ງເສດນີ້ ເຈົ້າໄປຊື້ນີ້ ເຂົາຖາມໂລດເດ້ ເຈົ້າຊື້ໄປເຮັດຫຍັງ? ເຈົ້າເປັນໃຜ? ເດີ. ນີ້ ອັນນີ້ສຳຄັນ. ເມຄາໂຊຊຽວກໍເປັນເຄື່ອງມື ມັນເປັນເຄື່ອງມື ມັນເປັນອາວຸດ. ຫຼືເຈົ້າຊິຫຼິ້ນບໍ ຫຼືເຈົ້າຊິໃຊ້ມັນ? ໂຊຊຽວມີເດຍ ໂຊຊຽວຂອງອິນເຕີເນັດນີ້ນະ ມັນເປັນເຄື່ອງມືທັນສະໄໝເດ້. ແມ້ແຕ່ປະທານາທິບໍດີທຳ ປະທານາທິບໍດີຂອງໂລກນະ ເຂົາໃຊ້ນະ ເປັນການສື່ສານ. ອ້າວ ເຮົາກໍຕ້ອງເຂົ້າໃຈເດ້ວ່າເປັນຫຍັງມັນມາໄດ້. ມັນມີຄະດີຕິດໂຕ ຄົນມີຄະດີໄປຕ່າງປະເທດບໍ່ໄດ້ແມ່ນບໍ່ລະ? ແຕ່ວ່າເຂົາເອົາມາໄດ້ ເພາະເຂົາມີອຳນາດນະ ເຂົາມີອຳນາດ. ພວກນີ້ມັນເປັນຕຳຫຼວດລັບ ມັນເປັນຊິນເວີ ມັນເປັນໜ່ວຍຂ້າຄົນລະຫວ່າງຊາຍແດນໄທລາວ. ຟັງດີໆ. ແລ້ວມັນກໍເຄີຍມາເຄື່ອນໄຫວໃນຕ່າງປະເທດແລ້ວ ມັນຮູ້ຈັກທາງໄປທາງມາແລ້ວ ຝຣັ່ງເສດນັ້ນນະ. ມັນຕາມລ່າຕາມຂ້າ ມັນຕາມສືບຜູ້ໃດກັບລາວ ຜູ້ໃດເປັນຫຍັງ ຜູ້ໃດເຮັດຫຍັງໃນຝຣັ່ງເສດ. ຄົນຝຣັ່ງເສດຈັ່ງຫົດຢູ່ຄືໄກ່ຢ້ານແຫຼວ ກໍອັນນີ້ແຫຼະ ຍ້ອນບໍ່ກ້າ ຍ້ອນບໍ່ກ້າເປີດໂປງນີ້ແຫຼ້ວ. ພວກເພິ່ນບໍ່ກ້າເປີດໂປງ ບໍ່ກ້າເປີດໂປງເທົ່າໃດ ເຂົາກໍຍິ່ງເຮັດ ເຂົາຍິ່ງກຳເລີບ. ເຂົາບໍ່ປ່ອຍງ່າຍໆ ແຕ່ຄົນລາວຢ່ານິ່ງເສີຍໃດ໋ ຢ່າໄປເຊື່ອແຕ່ຕຳຫຼວດໃດ໋. ຕຳຫຼວດນັ້ນອາດຈະບໍ່ໄດ້ເບາະແສແທ້ໃດ໋ ແຕ່ເບາະແສທີ່ຂ້າພະເຈົ້າເວົ້ານີ້ net and clear ໃດ໋ນີ້ໃດ໋ net and clear. ເຈ້ມວຍຕ້ອງຕອບຄຳຖາມ ແລ້ວຄົນທີ່ເຈ້ມວຍພາໄປນັ້ນແມ່ນໃຜ? ນີ້ໃດ໋. ຍັງໄມ່ເຖິງຄາດ ໃຊ່. ນີ້ ລຸງສຸນທະລາສືບນະນະ ມື້ດຽວຮູ້ແລ້ວ. ອີ່ມວຍໄຫ້ຍ່ອຍໆແລ້ວ ຮູ້ແລ້ວ. ຄັນລຸງສຸນທະລາສືບເດ້ ໃຫ້ລຸງສຸນທະລາສືບນີ້ມື້ດຽວ. ແລະພວກບັກຮ້ອງເພງກິນເຫຼົ້າບິນຕົງຈາກລາວນະ ເສັດ ພວກນີ້ນະ ເສັດເລີຍ. ລຸງສຸນທະລາສືບປະຫວັດພວກນີ້ເປັນໃຜນະ ຢູ່ລາວນະ ເປັນພໍ່ຄ້າຢາເສບຕິດ ເປັນຄົນໃຊ້ອຳນາດ ເປັນເຈົ້າໜ້າທີ່. ລຸງຈະອອກຮູບໄປເດີ ພວກເຈົ້າໄປເບິ່ງເດີ ຢູ່ລາວ ຜູ້ໃດເປັນຄົນລາວ ຮູ້ຈັກຄົນເຫຼົ່ານີ້. ຂ້າພະເຈົ້າເບິ່ງສ່ວນຫຼາຍເປັນແກວ ມີບັກດຽວບໍ່ເປັນແກວ ນອກຈາກນັ້ນແກວເບິດ ພີ່ນ້ອງ. ໜີໄປໃສ? ເຈົ້າຊິໜີໄປໃສເມືອງຝຣັ່ງ? ຖ້າເຂົາກັກຢູ່ເດີ່ນຍົນແລ້ວ ເຂົາມີຮູບແລ້ວ ເຈົ້າໜີບໍ່ໄດ້ດອກ. ເຈົ້າໜີບໍ່ໄດ້ດອກ. ປືນຕິດໂລດໂລດ ອາມິໂກ ເອົາຈັກສາມບອກນີ້ຕິດໄປນະ. ເປັນແກວໄດ້ບັດປະຊາຊົນລາວແນ່ ຕຳຫຼວດແກວເຂົາມາເຮັດວຽກຢູ່ລາວແນ່. ລອດຍາກ ຄະດີນີ້ລອດຍາກ ເພາະວ່າຄັນໂຈເຊັບຕາຍໄປແລ້ວຫັ້ນນະ ມັນກະຊິສືບຍາກຢູ່ໃດ໋. ອັນນີ້ໂຈເຊັບໃຫ້ເບາະແສ ໂຈເຊັບບອກມີຄົນຕິດຕໍ່ຫາ ໂຈເຊັບເອົາໂທລະສັບໃຫ້ເຂົາເບິ່ງ ໂທລະສັບນັ້ນຕ້ອງແຄປໄວ້ເບິດໜ້າຈໍ. ໂທຈັກທີ ໂທຈັກທີ ນາທີເທົ່າໃດ ເຂົາໄດ້ເບິດ. ບໍ່ຕ້ອງໄປຟ້ອງສະຫະປະຊາຊາດ ອັນນີ້ນະ ບ່ອນຟ້ອງແລ້ວແມ່ນເຈົ້າໜ້າທີ່ຝຣັ່ງເສດ ຕຳຫຼວດຝຣັ່ງເສດ ສານຝຣັ່ງເສດ. ແຕ່ຄັນມັນເວົ້າຄວາມຈິງນະ ໂທດກໍບໍ່ໜັກດອກ ຕິດ 2-3 ປີ. ກໍຍັງດີໄດ໋ ໂທດບໍ່ໜັກ ເພາະວ່າເຂົາບັງຄັບມັນເດ້. ມັນກໍບອກວ່າເຂົາບັງຄັບ ເວົ້າຄວາມຈິງນະ. ເວົ້າຄວາມຈິງ. Que fait la DST, Service Surveillance du Territoire Français? ອັນນັ້ນແຫຼະຕ້ອງແຈ້ງໄປ ທ່ານເພັດສະໝອນ ແຈ້ງໄປ. ຕ້ອງໂທລະສັບໄປໂລດໃດ໋ ເຈົ້າເປັນພົນລະເມືອງຝຣັ່ງເສດນະ ໂທລະສັບໄປໂລດ ເອົາຄວາມເວົ້າຂ້ອຍນີ້ໄປລາຍງານນະ. ເອົາຄວາມເວົ້າຂ້ອຍນີ້ໄປລາຍງານນະ ງ່າຍ ເປັນຄວາມຈິງເດີ ເປັນຄວາມຈິງ. ແລ້ວຈະໄດ້ຢູ່ໃນນັ້ນຢ່າງໜ້ອຍກໍສອງສາມໂຕແຫຼະ ຈັບໄດ້ນະ ໃນຫັ້ນນະ. ສອງສາມໂຕ. ອັນນີ້ອິດທິພົນຂອງພວກແກວ ພວກຄອມມິວນິດ ມັນນຳປາບຄົນລາວຢູ່ຕ່າງປະເທດ. ມັນມາປາບໂຈເຊັບຫັ້ນ ເພາະໂຈເຊັບຍັງອ່ອນເຍົາ ຄວາມພິກໄຫວ ຄວາມຮູ້ ຄວາມເຂົ້າໃຈຍັງອ່ອນເຍົາ. ເຂົາກໍນຳທຳລາຍໄດ້. ເຂົາທຳລາຍຜູ້ໜຶ່ງແລ້ວ ຄົນອື່ນກໍຢ້ານ. ເຂົາຮ້ອງວ່າ ຂຽນໃຫ້ຢ້ານ ຂູ່ໃຫ້ຢ້ານເນາະ. ເອົ້າ ຈົບເທົ່ານີ້ ມື້ນີ້ລາຍງານເບາະແສກໍຊິເປີດໜ້າອອກໃຫ້ໝົດ ຊິເປີດໜ້າອອກໃຫ້ເບິດ. ແລ້ວຜູ້ໃດທີ່ບໍ່ກ່ຽວຂ້ອງ ທີ່ເປັນຄົນຝຣັ່ງເສດໄປນັ່ງກິນນັ້ນ ກໍອອກມາແກ້ໂຕກໍໄດ້ເດີ ອອກມາແກ້ໂຕກໍໄດ້ ບໍ່ເປັນຫຍັງ. ຂ້ອຍໄປກິນເຫຼົ້ານຳເຂົາ ເພາະຂ້ອຍບໍ່ຮູ້ຫຍັງ ຂ້ອຍບໍ່ເຂົ້າໃຈ. ເຂົາຮ້ອງຂ້ອຍໄປ ຂ້ອຍກໍເລີຍໄປ ຂ້ອຍໃຫ້ສະຖານທີ່ ຂ້ອຍເລີຍມາກາງເຕັນກິນເຫຼົ້ານຳເຂົາເນາະ. ຈະອອກມາແກ້ເດີຄົນຝຣັ່ງເສດ. ຜູ້ຍິງບໍ? ນົກຕໍ່ບໍ? ຈັກໂຕ? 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 ຢູ່ໃນນັ້ນຊິອອກເບິດຈັກໂຕ ຈັກໂຕຫັ້ນເດີ. ພຶດຕິກຳອັນນີ້ນະ ໂອ້ຍ ລຸງຈຳໄດ້ ມັນບອກວ່າຈັບຄົນໂທດ ເຂົາບໍ່ຜິດ ບອກໃຫ້ແລ່ນແມ້ ແລ່ນແມ້. ອອກຈາກທາງປຶບ ມັນຍິງຕາຍ. ກໍກຳລັງເວົ້າຢູ່ນີ້ເດ້ ດີເຈ ໄອດີ ຈີເມວ ກຳລັງເວົ້າມື້ກີ້ນີ້ເດ້ ເວົ້າຈົນໄປຫຼາຍຊົ່ວໂມງ.